ຝັງຫຼັກແລ້ວນະພີ່ນ້ອງເອີຍ. ໂອ້ ຢ້ານແຕ່ໄມ່ມີເຄື່ອງປູກ. ໂທ້ ເອົາລົງ. ກາບທັກທາຍສະບາຍດີ ແລະກະສະຫວັດດີ FC ເບິດທຸກທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ສະບາຍດີຕອນເຊົ້າໆ ມື້ນີ້ກະມາເຮັດຮົ້ວເຮັດສວນກ່ອນພີ່ນ້ອງເອີຍ ຢູ່ເຮືອນນະ. ຫຼັງຈາກທີ່ວ່າໄຖຂຸດນາແລ້ວ ແລະກະອັນນີ້ກະພັກຜ່ອນ ຢູ່ເຮືອນກະເຮັດຮົ້ວກ່ອນນະ. ຫຼັກຮົ້ວກະຫົນມາແຕ່ນາພຸ້ນເດ້ພີ່ນ້ອງເອີຍ. ວ່າຊິເຮັດເອົາອ້ອມເອົາແຄ່ນີ້ແຫຼະນີ້ ອ້ອມເອົາໝົດນີ້ ຊິປູກຜັກປູກຫຍ້າ ເຮັດຮົ້ວອ້ອມໄປພຸ້ນເລີຍ. ຫັນມານີ້ ມາໃສ່ຫຼັກເກົ່ານີ້ ມາແນບນີ້ ໄປພຸ້ນແຫຼະ. ນີ້ກະກວ້າງພໍສົມຄວນແລ້ວນະພຸ້ນ. ເຮັດຮົ້ວອ້ອມນ້ຳສ້າງເລີຍ. ຝັງຫຼັກແລ້ວນະພີ່ນ້ອງເອີຍ. ໂອ້ ຢ້ານແຕ່ໄມ່ມີເຄື່ອງປູກບາດນີ້. ກວ້າງໄດ໋ ໂອ້. ສ່ຳຊິປຸເຄິ່ງບາດນີ້. ເຮັດກົມນຳຊ່າງເລີຍ. ຫຼັງຈາກທີ່ຂຸດລະໂຄ ຝັງລະໂຄໄປແລ້ວ ຂົນພື້ນມາໄວ້ແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍ. ບາດນີ້ຊິໄດ້ໄປຫາເລາະລັດຍິງມາກ່ອນ. ໄປຜູ້ດຽວເດ້ ບາງທີກໍເລາະຮອດໜ້ານະ. ກຳລັງມຸ່ງໜ້າໄປຢູ່ເດ້ ໄປເຂດບໍລິເວນນາຂ້ອຍພຸ້ນແຫຼະພີ່ນ້ອງ. ແຕ່ດົນແລ້ວບໍ່ໄດ້ອອກໄປກໍພີ່ນ້ອງເອີຍ. ງູເຫົ່າພີ່ນ້ອງເອີຍ ຫຼືວ່າງູຫົວໂປະນະ. ບ້າ ໂຕບັກໃຫຍ່ເລີຍ. ໂອ້ ຫຼາຍດີ ຫຼາຍດີຢູ່. ຈັດໄປດອກໜຶ່ງພີ່ນ້ອງເອີຍ. ໂອ້ ໂທ້ ອັນຕະລາຍ ຂ້ອຍຈະເຢຍບມັນໄປນະ. ໃຄແນ່ແຕ່ເຫັນ. ໂອ້ ມັນເຮັດໃຫ້ຂ້ອຍຕົກໃຈພີ່ນ້ອງ. ປ້າໂທ້ ຍັງໜ້ອຍດຽວໜຶ່ງ. ລົດມັນກະ ຂ້ອຍຈະເຢຍບມັນລະ. ນີ້ ມັນຢູ່ຫວ່າງນີ້ແຫຼະ. ນີ້ ຂ້ອຍມາພໍດີ ຫວ່າງນີ້ແຫຼະມັນຢູ່. ມັນຂວາງຢູ່ນີ້ ຂ້ອຍບໍ່ເຫັນ ຂ້ອຍຍ່າງຂ້າມໄປພຸ້ນແລ້ວ ມັນລອຍເຂົ້າມານີ້ ຂ້ອຍຈົນຈະເຢຍບມັນ. ວ່າ ເຜີເຮັດເພີນ. ເຮົາໂຫເດ້ພີ່ນ້ອງເອີຍ ນະ ຂີ້ດິນຟົງກະຈະ ແນ່ໃສ່ໂຫເລີຍ. ເຜີເດ້ ມີຄົນກິນງູບໍ່ເນາະ? ມີຄົນກິນງູນີ້ເອົາໄປເຮີນີ້ ໂຕໃຫຍ່ໄດ໋. ນີ້ ໂທ້ ໂຕໃຫຍ່ເລີຍ. ສ່ຳນີ້ຖືວ່າໂຕໃຫຍ່ເລີຍ. ໂອ້ ຍຸບໆເລີຍຂ້ອຍກະ ໃຈຍັງບໍ່ເຊົາຫາຍຈາກນີ້ເລີຍ. ໄປຫາຍິງຕໍ່ ເລາະໄປພຸ້ນລະ. ໄດ້ຍິນສຽງນົກກະນອງນະພີ່ນ້ອງ ເກີບມາໄປກ່ອນ. ນີ້ພີ່ໂຕ ເພິ່ງໃຫຍ່ເຕີບໃດ໋ ໜ້າຈະມີຫົວນ້ຳເລີຍ. ເອົາແນວໃດວ່າມັນຢູ່ສູງໂພດ. ທົດສອບເບິ່ງກ່ອນ. ຂຶ້ນມາຮອດຮັງມາເລີຍ ຮັງນີ້. ໂອ້ ບິນຂຶ້ນມາເພື່ອຊິຮອດຜ່ານກໍກະສະຕະເລີ. ໂອ້ ແຕ່ກໍຍັງຂຶ້ນໄດ້ ຄວາມສົນຊີຍ້ອນເຍອະ ແຕ່ກໍຍັງມີຄຸງກະໂຕມັນແທ້ເດ້ນະ. ຍັງສູງເຕີບ. ຂຶ້ນມາຮອດຮັງໝົດເລີຍພີ່ນ້ອງ. ໂກຍຫາງເລີຍ ເສຍດາຍ. ຫາງເລີຍພີ່ນ້ອງ ຍັງໜ້ອຍໜຶ່ງນະ. ໂອ້ ນ້ຳມັນດູບເອົາເບິດເລີຍ. ໂອ້ຍ ເສຍດາຍເດ້. ໂອ້ ແມ່ມັນເປັນແຊວໆ. ອ່ະ ລົງ ຂຶ້ນມາເສຍເວລາແຕ່ຊື່ ຂຶ້ນມາເມື່ອຍແຕ່ຊື່ພີ່ນ້ອງເອີຍ. ນຶກວ່າໄດ້ກິນນ້ຳມິມ ສຸດທ້າຍບໍ່ໄດ້ກິນ. ເຫັນຊ້າໂພດ ເຫັນໄວກວ່ານີ້ນີ້. ແມ່ມັນບິນວຸນໆ. ກິນໜັງມັນ. ບໍ່ ດີກວ່າຂຶ້ນມາເມື່ອຍ. ພໍຫອຍໜ້ອຍໜຶ່ງພີ່ນ້ອງ ຫອຍເລີນະ ແຊບໄດ໋. ເມື່ອຍຍ່າງເລີຍ ມາຂຶ້ນມານັ່ງກິນໝາກຫຽວກ່ອນ ຂຶ້ນມານັ່ງກິນໝາກຫຽວຢູ່ແຕ່ກົກມັນພີ້ແຫຼະ. ໝາກຫຽວກະເປັນດົກເທົ່າໃດ ແດງໆຢູ່. ຫົວໜ້າເພິ່ນນີ້ ນີ້ ມາໂຕ ໂອ້ຍ ແຕ່ລະງາແຕ່ລະງອຍ ດົກຂະໜາດເລີຍ. ຈະຄ່ອຍແບບນັ່ງກິນແບບບໍ່ໄດ້ປິດ ເປັນໂພເດ້ ນັ່ງກິນຢູ່ໂພມັນນີ້ເລີຍ. ມັນອອກທັນໄດ້ຫຼາຍເລີຍ. ນີ້ ຕັບຂາວນະ ສາມດອກ ມັນມາຕົງນີ້ລະ ເອົາ ຕັບຂາວ ແກງໃສ່ໜໍ່ໄມ້ນະແຊບ. ກຳລັງເປັນກະຈີ. ເຮົາກໍຍ່າງຈົນຂາອ່ອນແລ້ວພີ່ນ້ອງເອີຍ ຍິງນົກກໍບໍ່ໄດ້ ນົກກົດພາດ ກໍເລາະເມື່ອຍເລີຍ ເມື່ອຍແລ້ວ ນ້ອງອ່ອນ ສີມືຕົກແລ້ວພີ່ນ້ອງເອີຍ ນົກກົດກໍໄປຖືກ ຈະພົບດຽວຈະເຫີນພີ່ນ້ອງເອີຍ ວ່າມັນບໍ່ໄດ້ຜູ້ໃດລະ. ມາເຫີນແລ້ວກໍຊິໄດ້ຕົ້ມປາກິນພີ່ນ້ອງ ຕົ້ມປາແຈ່ວ ເຍາະເຂົ້າລະ. ມາໂຄປາຕົ້ມພີ່ນ້ອງເອີຍ ປາກໍມີຫຼາຍດອກ ຕົ້ມກິນກັບໝາກແຂ້ງ. ໂອ້ຍ ວົງໄອເອັຟເລືອດອອກ. ຖ້າໝໍພົດກ່ອນ ຈີ່ຫອຍຖ້າ ເກັບຫອຍເຫຼືອໄດ້ນະ ໄດ້ສອງໜ່ວຍພີ່ນ້ອງເອີຍ ມາຈີ່ກ່ອນ. ໝໍກໍພົດແລ້ວພີ່ນ້ອງເອີຍ ປາລົງ. ໂອ້ໂຫ ໄຟໄໝ້ມາລະຫອຍກັນພີ່ນ້ອງເອີຍ. ໜ້າຈະສຸກແລ້ວພີ່ນ້ອງເອີຍ ພໍລະ ເຍາະເຂົ້າເລີຍຊ່ວງນີ້. ມາຕຳແຈ່ວກ່ອນ. ໃສ່ໝາກແຂ້ງແດ່ພີ່ນ້ອງເອີຍ ມັນຈັ່ງແຊບ. ໃສ່ປະມານຫວ່າງໂພໜຶ່ງ ບໍ່ມີຮອດດອກ. ນີ້ ຕຳ ພໍລະ ສ່ຳນີ້ກະ ໃສ່ຫຼາຍດຽວມັນຂຶ້ນມາແພງຫຼາຍ ຈົ່ງກິນກັບເອົານະພີ່ນ້ອງເອີຍ. ປາເຊີມັນ ໂອເຄ ເອົາປາເຊີບາດນີ້. ພີ່ນ້ອງ ກິນເຂົ້າຕອນແລງ ຜູ້ກິນກໍກິນໄດ້ ຜູ້ເຮັດກໍເຮັດ ແຈ່ວປາ ແຈ່ວປາເຊີມາແຮງ. ເຂົ້າແລງ ໄປຫາຍິງກັບບີມານ ມາກິນແຈ່ວປາຢູ່ເຮືອນ. ກິນເຂົ້າກະແລ້ວລະພີ່ນ້ອງເອີຍ. ໂອເຄ ແລະ ຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມ. ດຽວພົບກັນໃໝ່ໃນຄລິບໜ້າ.